ເປັນຫຍັງຄືບໍ່ຕໍ່ວີຊາເຮັດງານຢູ່ທາງຝັ່ງໄທຕໍ່ເນາະ. ພໍດີຊ່ວງທີ່ຜ່ານມາມີບັນດາພໍ່ແມ່ພີ່ນ້ອງຫຼາຍໆທ່ານໄດ້ສອບຖາມກັນເຂົ້າມາ, ມື້ນີ້ກໍເລີຍຊິມາຕອບຄຳຖາມໂຕນີ້ເນາະ ແບບສັ້ນໆເນາະ. ກ່ອນອື່ນກະສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ພໍດີຊ່ວງກ່ອນໜ້ານີ້ມີບັນດາພໍ່ແມ່ພີ່ນ້ອງເນາະ ຫຼາຍໆທ່ານໄດ້ສອບຖາມກັນເຂົ້າມາເນາະວ່າ ເປັນຫຍັງບ່າວດຳຄືບໍ່ຕໍ່ວີຊາ? ວີຊາມັນໝົດອາຍຸແລ້ວສາມາດຕໍ່ໄດ້ເນາະ ຖ້າຫາກວ່ານາຍຈ້າງເພິ່ນຮັບ ຫຼືວ່າຖ້າຫາກນາຍຈ້າງບໍ່ຮັບກໍສາມາດໄປແລ່ນເຮັດວຽກຢູ່ບ່ອນໃໝ່ໄດ້ຫັ້ນນະ. ບ່າວດຳກະຊິມາຕອບຄຳຖາມໂຕນີ້ສັ້ນໆເນາະ ຕົງໆປະເດັນເລີຍເນາະ ຄືແບບສາເຫດທີ່ວ່າເລືອກຊິບໍ່ຕໍ່ວີຊາເນາະ ຖ້າຫາກວີຊາຂອງພວກເຮົາໝົດອາຍຸແລ້ວກໍຊິກັບບ້ານນັ້ນ ກໍຄືຢາກຢູ່ກັບຄອບກັບຄົວເນາະພີ່ນ້ອງເນາະ. ພວກເຮົາອອກຈາກບ້ານມານີ້ກໍ 2 ປີເນາະ ຜູ້ເປັນພໍ່ເປັນແມ່ບ່າວດຳກະເຖົ້າແກ່ໄປທຸກມື້ເນາະ. ຕອນນີ້ກະອີ່ພໍ່ກະໜ້າຈະ 70 ລະ ອີ່ແມ່ກະ 60 ກວ່າໆເນາະ ແລ້ວກະລູກສາວຂອງເຮົາເນາະ ຕອນນີ້ກະຄືໃຫຍ່ກະໜ້າບານຂຶ້ນມາທຸກມື້ເນາະ. ພວກເຮົາກະນີ້ລະ ຢາກໃຊ້ຊີວິດ ຢາກໃຊ້ເວລາເນາະ ຢູ່ກັບຄອບກັບຄົວຂອງພວກເຮົາ ເຖິງວ່າຊິບໍ່ມີເງິນບໍ່ມີຄຳຫຼາຍກະບໍ່ເປັນຫຍັງເນາະ ພໍຫາເກັບຜັກເກັບໝີ່ ຫາເຊົ້າກິນຄ່ຳ ພໍຫາຫັ້ນຫານີ້ໄດ້ ແລ້ວກະພໍທີ່ວ່າຊິເກັບກ່ຽວປະສົບການຈາກທາງຝັ່ງພີ້ນະ ເປັນບົດຮຽນຊີວິດ ຫຼືວ່າແມ່ນຫຍັງຕ່າງໆເນາະ ຈາກທາງຝັ່ງພີ້ໄປ ພໍໝູນໃຊ້ຢູ່ບ້ານເຮົາໄດ້ສ່ຳໃດສ່ຳໜຶ່ງກະໂອເຄແລ້ວນະ. ເພາະວ່າຕັ້ງແຕ່ຕອນມື້ແລກໆທີ່ພວກເຮົາອອກມາ ບ່າວດຳກໍເວົ້າມາສະເໝີເນາະວ່າ ການອອກຈາກບ້ານຂອງພວກເຮົາເນາະ ພວກເຮົາບໍ່ໄດ້ອອກມາເພື່ອຫາເງິນຢ່າງດຽວເນາະ ອອກມາຫາບົດຮຽນ ຫາປະສົບການ ຫາຄວາມຮູ້ໃໝ່ໆຈາກເມືອງໃຫຍ່ ເພື່ອທີ່ວ່າຊິກັບໄປບ້ານເຮົາເນາະ. ຄືມີຫຍັງກະຊິໄປຫາເຮັດຫານັ້ນຢູ່ບ້ານເຮົາເນາະ ກະສັ້ນໆປະມານນີ້ເລີຍເນາະ. ຄືຢາກຢູ່ກັບຄອບກັບຄົວ ຢູ່ກັບພໍ່ກັບແມ່ ກັບລູກກັບເຕົ້າ ກັບຍາດກັບຍາດຕິພີ່ນ້ອງເນາະ ສັ້ນໆປະມານນີ້. ຫຼາຍໆຄົນກໍອາດຊິເຫດຜົນບໍ່ຄືກັນເນາະ ມັນກໍຂຶ້ນກັບມຸມມອງຂອງແຕ່ລະຄົນເນາະ ເຮົາກໍບໍ່ສາມາດໄປຕັດສິນໃຈແທນຜູ້ອື່ນໄດ້ວ່າ ແບບນັ້ນດີ ແບບນີ້ດີ ດີຂອງແຕ່ລະຄົນມັນບໍ່ຄືກັນເນາະ ກະປະມານນັ້ນ. ບາງທີສິ່ງທີ່ທຸກຄົນຄິດວ່າດີທີ່ສຸດເນາະ ມັນອາດຊິບໍ່ດີສຳລັບບ່າວດຳ, ສິ່ງທີ່ບ່າວດຳຄິດວ່າດີທີ່ສຸດ ມັນອາດຊິບໍ່ດີສຳລັບທຸກຄົນເນາະ. ກະພະຍາຍາມເບິ່ງໃນມຸມມອງຂອງກັນແລະກັນ ເຂົ້າອົກເຂົ້າໃຈໃນມຸມມອງຂອງແຕ່ລະຄົນທີ່ມັນແຕກຕ່າງ. ຫຼາຍໆຄົນກະແນ່ນອນເນາະ ມຸມມອງມັນແຕກຕ່າງກັນແນ່ນອນ, ແຕ່ວ່າສຳລັບບ່າວດຳເນາະ ບ່າວດຳຄິດແບບນີ້ເນາະ ຢາກໃຊ້ເວລາຢູ່ກັບຄອບກັບຄົວເນາະ. ກະປະມານນີ້ ສຳລັບ EP ນີ້ກໍຂໍຕົວລາໄປແລ້ວເນາະ ໄວ້ພົບກັນໃໝ່ໃນ EP ຕໍ່ໄປເນາະ. ສະບາຍດີ ບາຍບາຍ.